ຖະໜົນກາງເມືອງພີ່ນ້ອງ ອອກຈາກນີ້ໄປທາງຫຼັກ 2 ຄືທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້ ທາງເບີ ໃນຮູບນີ້ເປັນຮູບພາບຕະຫຼາດນ້ຳພຸທ່າແຂກໃນອະດີດ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາພີ່ນ້ອງ. ມື້ນີ້ທີມງານຊ່ອງສະຫວັນບັນນາຈະນຳພາທ່ານຜູ້ຊົມມາຮັບຊົມໃນງານບຸນຊ່ວງເຮືອປະຈຳປີ 2025 ທີ່ເມືອງທ່າແຂກ ແຂວງຄຳມ່ວນ. ນີ້ຄືທ່ານຜູ້ຊົມເຫັນຢູ່ໃນນີ້ ກໍຖືວ່າເປັນອີກໜຶ່ງຈຸດທີ່ວ່າຢູ່ຈຸດຫໍ 21 ມີນາ ນີ້ ຫໍ 21 ມີນາ ແລະ ທີ່ທ່ານຜູ້ຊົມເຫັນນີ້ກໍຈະເປັນຖະໜົນກາງເມືອງພີ່ນ້ອງ ອອກຈາກນີ້ໄປທາງຫຼັກ 2 ຄືທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້ ທາງເບື້ອງຊ້າຍ ເບື້ອງຂວາມືກໍຈະເປັນເຫັນຮູບຊົງເຮືອນເກົ່າແກ່ແຕ່ສະໄໝຝຣັ່ງພີ່ນ້ອງ. ນີ້ ແຕ່ວ່າການຕົບແຕ່ງຕ່າງໆ ຄືທ່ານຜູ້ຊົມເຫັນນີ້ ເພິ່ນກໍຮັກສາໄວ້ ຄືວ່າໃນສ່ວນເບື້ອງເທິງໃນຫຼັງຄາກໍເປັນດິນຂໍທີ່ສະບັບຕົ້ນຂອງຮູບຊົງເຮືອນດັ່ງກ່າວ. ນີ້ ກໍຖືວ່າຢູ່ໃນສ່ວນເບື້ອງລຸ່ມກໍຈະເປັນຮ້ານອາຫານ ຮ້ານກາເຟ ເຄື່ອງກິນດື່ມ ແລະ ກໍເປັນອີກໜຶ່ງສະຖານທີ່ທີ່ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ມາຮັບຊົມໃນຕົວເມືອງທ່າແຂກ ແຂວງຄຳມ່ວນນັ້ນເອງ. ບັດນີ້ຈະພາທ່ານຜູ້ຊົມເຂົ້າໄປໃນເບື້ອງນີ້ ເບື້ອງແຄມຂອງ ໄປຮັບຊົມພ້ອມໆກັນພີ່ນ້ອງ. ຄືວ່າບັນຍາກາດໃນສອງຂ້າງທາງກໍເປັນສະຖານໜຶ່ງທີ່ສວຍງາມ. ນີ້ຄືໃນເບື້ອງນີ້ກໍຖືວ່າເປັນມື້ສຸດທ້າຍໃນງານບຸນຊ່ວງເຮືອ ຄືວັນທີ 7 ເດືອນ 10 ປີ 2025 ນັ້ນເອງ ແລະ ກໍເປັນມື້ສຸດທ້າຍໃນການແຂ່ງເຮືອຊິງຊະນະເລີດຢູ່ນ້ຳຂອງ. ຄືຈຸດນີ້ກໍຈະເປັນຫໍ 21 ມີນາ ນີ້ທີ່ເພິ່ນຕັ້ງຢູ່ໃນໃຈກາງເມືອງທ່າແຂກ ແຂວງຄຳມ່ວນນັ້ນເອງ. ໃນຈຸດເບື້ອງນີ້ເພິ່ນກໍມີການຄ້າຂາຍເຄື່ອງຕ່າງໆ ປະເພດເຄື່ອງກິລາ ອາໄຫຼ່ລົດຕ່າງໆ. ກ່ອນອື່ນຕ້ອງຂໍຂອບໃຈ FC ນະຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອທີ່ຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໆໄປພີ່ນ້ອງ. ຖືວ່າໃນຈຸດນີ້ກໍຈະເປັນເຮືອນລຸ້ນເກົ່າພີ່ນ້ອງ ຄືມາເບື້ອງນີ້ກໍຈະເປັນຮູບຊົງໃໝ່ ໃນເບື້ອງນີ້ກໍເຮືອນເກົ່າແຕ່ກີ້ ກໍຈະມາທ່ຽວມາຊົມໄດ້ຢູ່ເທດສະບານເມືອງທ່າແຂກ ແຂວງຄຳມ່ວນນັ້ນເອງ. ໃນສ່ວນເບື້ອງນີ້ກໍຈະເປັນສວນສາທາລະນະ ກໍຄືວ່າເປັນສວນ 21 ມີນາ ເຊິ່ງເປັນສະຖານທີ່ໜຶ່ງທີ່ມີນ້ຳສ້າງທ່າແຂກ ເປັນບ່ອນຫວັ່ນຄຽດແຄ້ນຂອງຊາວເມືອງທ່າແຂກ ທີ່ຈັກກະພັດຝຣັ່ງໄດ້ຂ້າຖິ້ມເດັກນ້ອຍລົງໃນນ້ຳສ້າງນັ້ນ. ນີ້ກໍຖືວ່າໃນນີ້ກໍເຫັນປ້າຍ 21 ມີນາ 1946. ສວຍງາມພີ່ນ້ອງ ລົດຈັກລຸ້ນເກົ່າແກ່ ຖືວ່າຫາຊົມໄດ້ຍາກ. ນີ້ກໍຖືວ່າມາຮັບຊົມໄດ້ຢູ່ເມືອງທ່າແຂກນັ້ນເອງ. ສວນ 21 ມີນາ. ໃນຮູບນີ້ເປັນຮູບພາບຕະຫຼາດນ້ຳພຸທ່າແຂກໃນອະດີດ. ນີ້ຕະຫຼາດເກົ່ານ້ຳພຸ ສະເໜ່ຍ້ອນສະໄໝ ເພິ່ນກໍບໍ່ໄດ້ໃສ່ປີ ໃນປີໃດຮູບນີ້ກໍບໍ່ຮູ້ ແຕ່ວ່າເພິ່ນກໍຂຽນໄວ້. ນີ້ກໍຄືວ່າເປັນ ຕະຫຼາດນ້ຳພຸທ່າແຂກໃນອະດີດ. ຄືຈຸດນີ້ແຫຼະພີ່ນ້ອງ ເປັນຕະຫຼາດນ້ຳພຸ ນີ້ ໃນຈຸດທີ່ວ່າເປັນຫໍ 21 ມີນາ ສວນ 21 ມີນາພີ່ນ້ອງ. ໃນຈຸດນັ້ນກໍຈະເປັນບ່ອນທີ່ວ່າເພິ່ນເຮັດເປັນໂມງ ໄປເບິ່ງກ່ອນ ທີ່ວ່າຖືກບໍ່ໂມງໄປເບື້ອງຂ້າງ. ນອກຈາກນັ້ນແລ້ວ ຢູ່ໃນເມືອງທ່າແຂກນີ້ ເພິ່ນກໍຈະມີຄຳຂວັນຂອງແຂວງຄຳມ່ວນ ຄືທ່ານຜູ້ຊົມເຫັນ ກໍຈະເຫັນວ່າ ພະທາດສີໂຄດຕະບອງ ງາມສະຫງ່າ ລຳພະຍາມະຫາໄຊ ກຳແພງໃຫຍ່ພູຄະນາ ຜາຫີນນ້ຳໜໍ່ ບໍ່ໄຟຟ້າເທີນສອງ ກອງຫຼໍ່ ນາຕານ ນ້ຳລອດຖ້ຳ. ນີ້ກໍຄືວ່າ ວີລະກຳ 21 ມີນາ 1946 ພີ່ນ້ອງ ຄືທ່ານຜູ້ຊົມເຫັນໃນປັດຈຸບັນນີ້ ເປັນຄຳຂວັນຂອງເມືອງທ່າແຂກທີ່ຫຼາຍໆຄົນກໍໄດ້ຄຸ້ນຫູຢູ່ໃນເອກະສານຕ່າງໆ ແລະ ໃນອິນເຕີເນັດຕ່າງໆ ກໍສາມາດຄົ້ນສືບຊອກຫາໄດ້. ຮອງລຳທີສອງ ເພັດ ມຸງຄຸນໄຊ ແລະ ຮອງລຳທີສາມ ຂຸນພົນ ພູໄທ ຢູ່ໃນຖ້ຽວທີ 33 ນີ້ຈະໄດ້ເອົາພຽງແຕ່ໜຶ່ງລຳນະ. ນີ້ກໍທ່ານຜູ້ຊົມເຫັນເປັນຕົ້ນໂພໃຫຍ່ທີ່ຢູ່ແຄມຂອງນັ້ນເອງພີ່ນ້ອງ. ນີ້ກໍໄດ້ວ່າເພິ່ນກໍໄດ້ອະນຸລັກຮັກສາໃຫ້ທ່ານຜູ້ຊົມເຫັນໃນປັດຈຸບັນນີ້ ກໍວ່າຈະເປັນໜ່ວຍຕົ້ນໄຮພີ່ນ້ອງ ຕົ້ນໄຮ ບໍ່ແມ່ນຕົ້ນໂພ ນີ້ເປັນຕົ້ນໄຮ ເປັນໜ່ວຍໄຮທີ່ສວຍງາມ. ອັນເຮືອເຊື່ອກັບເຮືອກໍຄືແມ່ນອັນດຽວກັນບໍ່ ອາຈານ? ກໍຄືນະ. ກ່ອນອື່ນຕ້ອງຂໍຂອບໃຈ FC ນະຄັບ ທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະເໝີມານາ ດ້ວຍດີສະເໝີມານາທ່ານຜູ້ຊົມ. ໃນຈຸດເບື້ອງຊ້າຍມືເພິ່ນກໍຈະມີການຄ້າຂາຍ ຂາຍປະເພດຂອງຢູ່ຂອງກິນ ປີ້ງໄກ່ ເຂົ້າຫຼາມ ແລະ ອື່ນໆ. ໃນສ່ວນເບື້ອງຂວານີ້ກໍຈະເປັນຮ້ານອາຫານພີ່ນ້ອງ ທີ່ເພິ່ນໄດ້ຕັ້ງເປັນຕູບເປັນຕັ່ງ ນີ້ ຈຸດວ່າງໆ ກໍຈະເປັນບ່ອນຈຸດທີ່ຊົມເຮືອຊ່ວງ. ມື້ທຳອິດນັ້ນຝົນຕົກ ແລະ ມື້ທີສອງມານີ້ປອດໄພ ເຈົ້າ ຖືໄດ້ຕະຫຼອດປອດໄພ. ມື້ນີ້ຍັງບໍ່ໝັ້ນໃຈ ມື້ນີ້ 50-50 ບໍ່ຮູ້ວ່າມັນຊິລົງມາຍາມໃດ. ຮ້ານປີ້ງໄກ່ໜ້າໂປ່ງ ຢູ່ແຄມຂອງເວຍດ. ເທື່ອພີ່ນ້ອງ. ໃນເບື້ອງຝັ່ງເບື້ອງນັ້ນກໍຈະເປັນແຂວງນະຄອນພະນົມນັ້ນເອງ ເຊິ່ງທາງນັ້ນກໍໄດ້ມີການຫຼິ້ນບຸນແຂ່ງເຮືອເຊັ່ນກັນ ເພາະວ່າຮີດຄອງປະເພນີອັນດຽວກັນພີ່ນ້ອງ. ຖືວ່າບັນຍາກາດຍາມເຊົ້າໃນປີ 2025 ໃນມື້ວັນທີ 7 ເດືອນ 10 2025 ນັ້ນເອງ ເຊິ່ງເປັນມື້ສຸດທ້າຍໃນງານບຸນ ໃນງານແຂ່ງເຮືອປະຈຳປີ 2025 ນັ້ນເອງ. ຕອນນີ້ເພິ່ນກໍໄດ້ກະກຽມເຮືອໄປຢູ່ທີ່ຈຸດປ່ອຍເຮືອເປັນທີ່ຮຽບຮ້ອຍ ເພິ່ນກໍຈະແຂ່ງຂັນລົງມາຢູ່ໃນຈຸດນີ້. ສຳລັບມື້ນີ້ເປັນມື້ທີສາມ ຈະເປັນວັນປະເພນີປະຈຳປີຂອງກະຊອ ຫ້ອງນ້ຳທີໜຶ່ງ ຍອດບົວຫຼວງ ຫ້ອງນ້ຳທີສອງ ເພັດສີໄຊ ແລະ ຫ້ອງນ້ຳທີສາມ ຂຸນເພັດສີໄຊ. ຄືທ່ານຜູ້ຊົມເຫັນຢູ່ໃນຈຸດນີ້ ເພິ່ນໄດ້ເລີ່ມປ່ອຍເຮືອມາລະ. ນີ້ຄືຜູ້ຊົມເຫັນນີ້ ເລີ່ມມາແລ້ວ ເພິ່ນປ່ອຍເຮືອເປັນທີ່ຮຽບຮ້ອຍພີ່ນ້ອງ. ນີ້ກໍໄດ້ເລີ່ມແຂ່ງຂັນລົງມາ. ທ່ານຜູ້ຊົມນີ້ເພິ່ນກໍຈະເຫັນ ເພິ່ນຈະແຂ່ງຂັນກັນສາມລຳພ້ອມກັນເລີຍ. ໄດ້ປ່ອຍເຮືອມາເປັນທີ່ຮຽບຮ້ອຍ. ລຸ້ນກັນວ່າລຳໃດຈະໄດ້ທີໜຶ່ງ ທີສອງ ແລະ ທີສາມ. ໃນການແຂ່ງຂັນນີ້ຈະເປັນສາມລຳດັບ ໜຶ່ງ ສອງ ສາມ ເທົ່ານັ້ນ. ນີ້ກໍໄດ້ຈະປ່ອຍເຮືອລົງມາເປັນທີ່ຮຽບຮ້ອຍພີ່ນ້ອງ. ແຕ່ວ່າເບິ່ງສະພາບອາກາດມື້ນີ້ ຖ້າຝົນບໍ່ຕົກກໍເປັນການໂຊກດີໄປພີ່ນ້ອງ. ຢ້ານແຕ່ຝົນຕົກພີ່ນ້ອງ. ຢ້ານ ແຂ່ງເຮືອ ແຂ່ງເຮືອປະຈຳປີ 2025 ທີ່ເມືອງທ່າແຂກ ແຂວງຄຳມ່ວນ ທີ່ນ້ຳຂອງນັ້ນເອງ. ຕອນນີ້ເດີນທາງມາຮອດໄລຍະກາງທາງເປັນທີ່ຮຽບຮ້ອຍພີ່ນ້ອງ. ນີ້ມາເຂົ້າເສັ້ນ 50 ແມັດ 100 ແມັດພີ່ນ້ອງ 100 ແມັດລະ. ຍັງອີກ 100 ແມັດ ເພິ່ນໃນການແຂ່ງຂັນນີ້ຈະມາ 200 ແມັດ. ໂອ້ ກິນຂາດແລ້ວຂະນະ. ອ້າວ ໄປແລ້ວ ໄປແລ້ວພີ່ນ້ອງ. ກໍມາສັງເກດເບິ່ງ ສາມລຳພ້ອມກັນເລີຍ. ກໍຖືວ່າແຂ່ງພ້ອມກັນສາມລຳພີ່ນ້ອງ. ສັງເກດເບິ່ງ ໃກ້ຈະຮອດເສັ້ນໄຊໃນອີກ 50 ແມັດ ຈະຮອດເສັ້ນໄຊເປັນທີ່ຮຽບຮ້ອຍ. ນີ້ມາສັງເກດເບິ່ງແລ້ວພີ່ນ້ອງ ບັນດາທ່ານຜູ້ຊົມ. ຖືວ່າຄຶກຄື້ນພໍສົມຄວນໃນງານແຂ່ງຂັນປີນີ້. ຟ້າອຳນວຍຄວາມສະດວກ ຟ້າບໍ່ແດດ ຝົນບໍ່ຕົກ ເປັນຟ້າບົດແບບນີ້ ກໍຖືເໝາະສົມແກ່ການໃນການຮັບຊົມງານແຂ່ງເຮືອມື້ນີ້. ນີ້ ຈະຮອດເສັ້ນໄຊເປັນທີ່ຮຽບຮ້ອຍ. ຖືວ່ານັ້ນກໍເປັນການສິ້ນສຸດໃນການແຂ່ງເຮືອ ໃກ້ຈະຮອດຮອບຊິງຊະນະເລີດພີ່ນ້ອງ. ກໍໄດ້ວ່າໄດ້ແຂ່ງຂັນກັນໄປເມື່ອກີ້ສາມລຳເປັນທີ່ຮຽບຮ້ອຍ. ເປັນຈັ່ງໃດທ່ານຜູ້ຊົມ ນັ້ນກໍແມ່ນເປັນການແຂ່ງເຮືອພີ່ນ້ອງ ຈັດເປັນທີ່ຮຽບຮ້ອຍ ສາມລຳແຂ່ງພ້ອມກັນເມື່ອກີ້ນີ້. ມາຮອດນີ້ກໍນຳສະເໜີວິດີໂອຕອນທີ 4 ກໍສິ້ນສຸດແບບນີ້ ພົບກັນໃໝ່ໃນຕອນຕໍ່ໄປ.